ທັກທາຍສະບາຍດີພີ່ນ້ອງ. ທຸກໆເຊົ້າ ຍິ້ມໃຫ້ເຈົ້າຂອງເດີພີ່ນ້ອງເດີ ກຳລັງໃຈມັນໄປກັບເຮົາຢູ່ສະເໝີ ຕ່າງແຕ່ວ່າເຮົາມອງມັນບໍ່ເຫັນເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຖ້າເຮົາຢາກມີກຳລັງໃຈທີ່ດີ ຕ້ອງເວົ້າດີ ເວົ້າມ່ວນ ຊວນໃຫ້ຄົນອື່ນຫຼົງໄຫຼໃນຕົນຕົວຂອງເຮົາ. ເວົ້າຫຍັງອອກໄປຄວນຄິດພິຈາລະນາເບິ່ງສາກ່ອນວ່າຄວນເວົ້າບໍ່ ຫຼືບໍ່ຄວນເວົ້າ. ຢ່າເວົ້າໃຫ້ຄົນອື່ນຈົນໝົ່ນໝອງ ລືມຕົວເຈົ້າຂອງວ່າດີສ່ຳໃດ ຈັ່ງເວົ້າໃຫ້ຄົນອື່ນເນາະ. ແນວນັ້ນແຫຼະເພິ່ນຈັ່ງວ່າ ຢ່າຍຸບເພິ່ນຍໍໂຕ ໂສແຕ່ຄວາມຂອງຄົນອື່ນ. ຄິດດີທຳດີ ແລ້ວຊີວິດເຮົາຈະມີຄວາມສຸກ ພີ່ນ້ອງເອີຍ.